ທີ່ຜ່ານມາມັນເປັນຂາຂຶ້ນຈັ່ງຊີ້ທຸກຄົນເນາະ. ໂອເຄ ມາ ບາດນີ້ທຸກຄົນເນາະ ສຳລັບຕົ້ນທຶນ 500 ຫຼຽນເດີທຸກຄົນເດີ. ຕົ້ນທຶນ 500 ຫຼຽນນີ້ ຂ້ອຍຕັ້ງເປົ້າໝາຍຊັດເຈນເລີຍເນາະ. ຂ້ອຍຈະເອົາກຳໄລນີ້ 50 ຫາ 100 ຫຼຽນເນາະ. ໂອເຄ ປະມານນີ້ ຢູ່ລະຫວ່າງນີ້ເນາະ. ແນ່ນອນ ສຳລັບການເດີນເງິນບາດນີ້ເນາະ ການເດີນເງິນນີ້ ຂ້ອຍຈະໄປອໍເດີລະ 15 ຫຼຽນເນາະ. ເສຍ 15 ລະຄູນເປັນ 30 ຄູນເປັນ 60 ຄູນເປັນ 120 ເນາະ ແລ້ວກະ 300 ເນາະ. ເອົາແບບນີ້ເລີຍເນາະ. ຖ້າວ່າບໍ່ພາດເກີນປະມານຫ້າໄມ້ຕິດເດີ ຂ້ອຍຈະມີກຳໄລແນ່ນອນເນາະ. ຖ້າວ່າໃຜທີ່ມີງົບນ້ອຍເນາະ ງົບບໍ່ເຖິງ ກະໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ. ຢາກເທຣດຕາມກະຕາມໄດ້ ສວນໄດ້ທຸກຄົນເນາະ. ໃຜທີ່ວ່າຢາກເທຣດຕາມ ຕາມໄດ້ ສວນໄດ້ເລີຍ ແຕ່ວ່າວິເຄາະໄປນຳກັນເນາະ. ວິເຄາະໄປນຳກັນ ໝັ້ນໃຈແລ້ວກະອອກຕາມ ບໍ່ໝັ້ນໃຈແລ້ວກະເບິ່ງກ່ອນ ຫຼືວ່າສວນໄດ້ເນາະ. ວ່າຢາກເທຣດຕາມຂ້ອຍນີ້ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດ້. ເວລາເຮົາເສຍຢ່າມາໂທດກັນເດ້ທຸກຄົນເນາະ. ໂອ້ ເຂົ້າມາຮ່ວມມີດຕິງນຳຈາມວັນນານີ້ເທຣດເສຍນີ້ບໍ່ເອົາເດ້ເນາະ. ຢ່າໄປວ່າຈັ່ງຊັ້ນເນາະ ໃຫ້ວິເຄາະໄປນຳກັນໄດ້ເນາະ. ໝັ້ນໃຈເຮົາຈັ່ງອອກເນາະ ບໍ່ໝັ້ນໃຈເຮົາກະພາດເນາະ. ເບິ່ງເອົາເປັນກໍລະນີສຶກສາ ຖືວ່າເປັນການດີເນາະ. ມາ ໂອເຄທຸກຄົນເນາະ ມາ ຕາມທີ່ສັງເກດເບິ່ງນີ້ກະໂອເຄຢູ່ໄດ໋ເນາະ ເປັນແນວໂນ້ມຂາລົງຈັ່ງຊີ້ກະ ໂອເຄ ມາ ອໍເດີນີ້ຈະເປັນອໍເດີແລກ ປັກເງິນໄວ້ຖ້າເນາະ. ໂອເຄ ມາເບິ່ງນຳກັນເດີທຸກຄົນເດີ. ດຽວຂ້ອຍຈະອະທິບາຍໃຫ້ເນາະວ່າວິເຄາະຈາກໂຕໃດ ເປັນຫຍັງຄືຊື້ ເປັນຫຍັງຄືຂາຍໃນອໍເດີນີ້ ມັນໄດ້ຜົນບໍ່ ຫຼືວ່າບໍ່ໄດ້ຜົນເນາະ. ໂອເຄທຸກຄົນ ອໍເດີນີ້ເນາະ ຕາມທີ່ເຮົາເບິ່ງໃນຈຸດນີ້ເດີ ເຫັນບໍ່ ເສັ້ນສີສົ້ມຕັດລົງມາເນາະ. ລົງມາພັກໂຕຈັ່ງຊີ້ ປິດໄມໃຫ້ກ່ອນເດີ ໃຜເປີດໄມປິດໄມໃຫ້ກ່ອນເນາະ ມີສຽງລົບກວນໜ້ອຍໜຶ່ງ. ໂອເຄທຸກຄົນເນາະ ອໍເດີນີ້ເດີ ມາ ດຽວຂ້ອຍຈະຂໍຕາມຂາຍບາດໜຶ່ງ ຂາຍ ຂາຍ ອໍເດີນີ້ຈັດຂາຍລົງມາບາດໜຶ່ງ. ສວນເນັດວອລຸ່ມໄປເດີທຸກຄົນເນາະ. ອໍເດີນີ້ລອງສວນມັນລອງເບິ່ງ. ຂ້ອຍສວນເນັດວອລຸ່ມເນາະ ເພາະວ່າຖ້າວ່າເຮົາໄປຕາມເນັດວອລຸ່ມນີ້ ເສັ້ນມັນຊີ້ລົງມາ ເຮົາຈະກົດຊື້ຂຶ້ນໄປ. ແຕ່ອໍເດີນີ້ຂ້ອຍຕາມຂາຍລົງມາເນາະ. ເພາະວ່າເຫັນວ່າຈຸດນີ້ເນາະ ເສັ້ນໂຕນີ້ຕັດລົງມານີ້ ມັນຈະເປັນແນວໂນ້ມຂາລົງທຸກຄົນເນາະ. ແລະ ອໍເດີນີ້ມັນລົງມາຍັງບໍ່ຈຳນີ້ ມີໂອກາດລົງຕໍ່ໄດ້ເນາະ. ຈັ່ງໃດໂລ ອໍເດີແລກ ແຮງໝານ ໂອເຄ ສວຍ ງາມໆ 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 ເດ້ ຢາກເທຣດໃຫ້ມັນໄດ້ກຳໄລນະ ວິນໄມ້ດຽວແລ້ວກະເຊົາແຫຼະທຸກຄົນເນາະ ຖອນ ໄດ້ກຳໄລແລ້ວເນາະ. ໂອເຄ ເອົາກຳໄລເຮົາລະໜ້ອຍເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ມາ ດຽວເຮົາມາເບິ່ງນຳກັນ. ອາດຈະສະຫຼັບໄດ້ເດ້ເນາະ. ໂອເຄທຸກຄົນ ຕາມຂາຍອີກບາດໜຶ່ງ ຕາມຂາຍອີກບາດໜຶ່ງ ຂາຍ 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 ຂາຍ. ສາເຫດທີ່ວ່າຕາມຂາຍເດີທຸກຄົນເດີເນາະ ເບິ່ງຕາມເນັດວອລຸ່ມຊີ້ຂຶ້ນເນາະ. ຖ້າວ່າເສັ້ນສີສົ້ມງໍຂຶ້ນນີ້ກະມີໂອກາດປັບໂຕຂຶ້ນໄປຢູ່. ໂອ້ຍ ອໍເດີນີ້ສ່ຽງຢູ່ໄດ໋ເນາະ ເພາະວ່າເສັ້ນໂຕນີ້ມັນເລີ່ມກົງແລ້ວນະ. ສະຫຼັບອີກໄມ້ດູ ປົກກະຕິມັນຕ້ອງສະຫຼັບອີກໄມ້ໜຶ່ງ. ຈັ່ງໃດ ໂອ້ ອໍເດີນີ້ ອຶບ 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 ລົງມາແດງຕິ ແດງໜ້ອຍກະແດງ ຂຽວເນາະ. ໂອ້ ເສຍດາຍທຸກຄົນເນາະ ເລີ່ມປັບໂຕລະ. ໂອ້ ມາສະຫຼັບອໍເດີນີ້ເນາະ ມາສະຫຼັບອໍເດີນີ້. ໂອເຄ ບໍ່ເປັນຫຍັງ ການເດີນເງິນສຳຄັນທຸກຄົນເນາະ ການເດີນເງິນ. ເລີ່ມກັບໂຕຂຶ້ນໄປແລ້ວເນາະ. ໂອ້ ຂຶ້ນໄປແລ້ວ ຂຶ້ນໄປແລ້ວບາດນີ້. ໂອເຄ ມາ ອໍເດີນີ້ເດີທຸກຄົນເດີ ສາມຂຽວອີກແລ້ວເນາະ ສາມຂຽວອີກແລ້ວເດີ. ໂອເຄ ຕາມຂາຍເດີ ລອງເບິ່ງ ສາມຂຽວແດງໜຶ່ງອີກໄມ້ ມາ ມັນຊິໄດ້ຜົນບໍ່ ຫຼືວ່າຊິຂຶ້ນໄປສີ່ຂຽວ ມາເບິ່ງນຳກັນເດີທຸກຄົນເດີ. ມາເບິ່ງນຳກັນເດີ ຖ້າວ່າອໍເດີນີ້ລົງມາແດງເດີ ຫຼັງຈາກນັ້ນເຮົາຈະຕາມຊື້ເນາະ ເພາະວ່າເສັ້ນໂຕນີ້ມັນເລີ່ມຕັດແລ້ວເນາະ. ມັນເລີ່ມຕັດຂຶ້ນນີ້ ມັນມີໂອກາດເປັນເທຣນຂາຂຶ້ນໄດ້ທຸກຄົນເນາະ. ມາເບິ່ງນຳກັນວ່າອໍເດີນີ້ມັນຈະລົງມາພັກໂຕສາມຂຽວແດງໜຶ່ງໄດ້ຫຼືບໍ່. ໂອ້ ຈັ່ງໃດ ອໍເດີນີ້ປິດແດງງາມໆບໍ່ທຸກຄົນ. ເອີຍ ກິນເຕັມອີກແລ້ວໄມ້ນີ້. ວິນ ເຫັນບໍ່ທຸກຄົນເນາະ ຄ່ອນຂ້າງທີ່ຈະມີອັດຕາການຊະນະສູງເດີເນາະ. ຄ່ອນຂ້າງທີ່ຈະມີອັດຕາການຊະນະຄ່ອນຂ້າງສູງເລີຍ ສາມ ເງິນຫັ້ນ ສາມຂຽວແດງໜຶ່ງເນາະ. ເງິນຫັ້ນ ປິດໄມໃຫ້ແດ່ເນາະ ມີສຽງລົບກວນໜ້ອຍໜຶ່ງເດີ. ໂອເຄ ໄປຕໍ່ທຸກຄົນ ໄປຕໍ່. ໂອ້ ອໍເດີນີ້ຂຶ້ນສູງຈັ່ງຊີ້ ຢາກຕາມຊື້ ໂອເຄ ຢ່າງດຽວເລີຍຕອນນີ້. ຂາຍ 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 ລອງເບິ່ງອີກໄມ້ເນາະ. ອໍເດີນີ້ນີ້ສ່ຽງເດີທຸກຄົນເດີ ສ່ຽງ ສ່ຽງເນາະ ແຕ່ວ່າ ອຸ້ຍ ໂອ້ ຈົ່ງໃສ່ໄວ້ຍາວແທ້ວະ. ຖ້າວ່າອໍເດີນີ້ຂຶ້ນມາສູງເກີນໄປເດີ ມັນຈະສະຫຼັບລົງມາເນາະ ມັນຈະບໍ່ກໍ່ໂຕເປັນເທຣນຂຶ້ນເດີ. ແຕ່ວ່າເສຍດາຍທີ່ມັນຈົ່ງໄຊໄວ້ເນາະ. ມາເບິ່ງນຳກັນ ອໍເດີນີ້ ໂອ້ຍ ເສຍດາຍຕອນທ້າຍມັນລົງມາເນາະ. ຖ້າວ່າມັນຂຶ້ນມາຂຽວສູງຈັ່ງຊີ້ນີ້ ມັນຕ້ອງສະຫຼັບລົງມາແດງເດີທຸກຄົນເດີເນາະ ມັນຕ້ອງສະຫຼັບລົງມາແດງໄດ້ເນາະ ມັນຈະບໍ່ກໍ່ໂຕເນາະ. ຖ້າວ່າແທ່ງທຽນມັນສະເໝີກັນເນາະ ຄ່ອຍໆກໍ່ໂຕນີ້ ມັນຈະເປັນລາຍຂຽວຕິດຕໍ່ກັນເດີ. ທຸກຄົນສັງເກດເບິ່ງເລີຍເນາະ. ໂອເຄ ສວຍ ວິນ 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 ວິນ. ໂອ້ ງາມໆເດ້ມື້ນີ້ເດ້ ງາມໆ. ມາເບິ່ງນຳກັນເນາະ. ໂອເຄ ໄປກັນຕໍ່ ໄປກັນຕໍ່. ຖ້າວ່າອໍເດີນີ້ລົງມາແດງເດີ ມັນມີໂອກາດຂຶ້ນຂຽວເນາະ. ຈັ່ງໃດອໍເດີນີ້ ມາເບິ່ງທີ່ແທ່ງທຽນຕົວນີ້ເນາະ. ມາ ດຽວມາເບິ່ງຕອນທ້າຍເດີ. ຖ້າວ່າມັນເປັນຈັ່ງຊີ້ ໂອ້ ໂອເຄ ມາທຸກຄົນເນາະ ຕາມຊື້ບາດໜຶ່ງມາ. ອໍເດີນີ້ລົງມາແດງລະ. ໂອເຄ ເຂົ້າຕາມແຜນລະບາດນີ້. ຖ້າວ່າເຂົ້າຕາມແຜນນີ້ມີໂອກາດຢູ່ເນາະ. ຄືແນ່ນອນທຸກຄົນເນາະ ຖ້າວ່າແທ່ງທຽນຕົວນີ້ເນາະ ມັນລົງມາພັກໂຕສອງແດງເນາະ ໃນກໍລະນີທີ່ສອງເສັ້ນຕົວນີ້ຕັດກັນຂຶ້ນໄປ ຂະໜານກັນຂຶ້ນໄປນີ້ ມັນຈະຂຶ້ນຕໍ່ເນາະ ມັນຈະຂຶ້ນຕໍ່ເນາະ. ມັນຈະຂຶ້ນຕໍ່ຕາມທີ່ຜ່ານມາໄດ໋ເນາະ. ໂອເຄ ມາເບິ່ງນຳກັນວ່າມັນຈະເປັນໄປຕາມທີ່ເຮົາວິເຄາະບໍ່ເນາະ. ກະບໍ່ໄດ້ໝາຍຄວາມວ່າມັນຈະ 100% ທຸກຄົນເນາະ ມັນຢູ່ບົນພື້ນຖານການວິເຄາະ ການຄາດເດົາເນາະທຸກຄົນເນາະ. ບໍ່ມີໃຜຮູ້ວ່າມັນຊິຊະນະ 100% ເນາະ. ຖ້າຮູ້ວ່າມັນຊະນະ 100% ນີ້ ໂອ້ຍ ຂ້ອຍ all in ໃສ່ເລີຍເນາະ ຂ້ອຍ all in ໃສ່ເລີຍ. ໂອເຄ ອໍເດີນີ້ເດີທຸກຄົນເດີ. ໂອເຄ ຊື້ຂຶ້ນໄປມາ. ໃນເມື່ອໄດ້ຕາມເທຣນແລ້ວກໍຕ້ອງໄດ້ຕາມຂຶ້ນໄປ ເພາະວ່າເສັ້ນຕົວນີ້ກໍຍັງບໍ່ຫ່າງອອກຈາກກັນເນາະ. ແຕ່ວ່າກໍສ່ຽງຢູ່ ເພາະວ່າເນັດວອລຸມຊີ້ຂຶ້ນເນາະ. ມາ ເຮົາຕ້ອງໄດ້ຕັດສິນໃຈເນາະ ເຮົາຕ້ອງໄດ້ຕັດສິນໃຈຢ່າງໃດຢ່າງໜຶ່ງເນາະ ສຳລັບຈຸດນີ້ເດີເນາະ. ສຳລັບອໍເດີນີ້ກໍແນ່ນອນ ເຮົາຊິເອົາທັງເນັດວອລຸມ ເອົາທັງເທຣນຂາຂຶ້ນນີ້ມັນກໍບໍ່ໄດ້. ອູ້ ໂອ້ ອໍເດີນີ້ເປັນອໍເດີທີ່ກ້ຳກຶ່ງຄືເວົ້າເນາະ. ເປັນອໍເດີທີ່ເຕັກນິກມັນມີຫຼາຍເຕັກນິກ ມັນບໍ່ຕົງກັນເດ້. ອາດຈະເຕັກນິກໜຶ່ງໄດ້ຜົນ ເຕັກນິກໜຶ່ງບໍ່ໄດ້ຜົນ. ໂອ້ ໂອ້ ລົງມາແດງຍາວແທ້ວະ. ສະແດງວ່າມັນກໍ່ໂຕເປັນຂາຂຶ້ນບໍ່ງາມເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ອາດຈະສະຫຼັບໄຊເວເນາະ ເນັດວອລຸມກໍອາດຈະໄດ້ຜົນຢູ່ໄດ໋ເນາະ. ໂອ້ຍ ມາຂຶ້ນອໍເດີນີ້ເນາະ. ໂອເຄ ບໍ່ເປັນຫຍັງ ມາ ປັບເງິນໄປຕໍ່. ຊື້ມາຫຼາຍຈັ່ງຊີ້ເດີທຸກຄົນເດີ. ມາ ຂ້ອຍຂໍສວນເນັດວອລຸມຕາມຊື້ຂຶ້ນໄປອີກໃໝ່ເດີ. ດຽວລອງເບິ່ງເນາະ ດຽວລອງເບິ່ງເນາະ. ແຮ່ງຊື້ມາຫຼາຍເນາະ ເປັນແທ່ງທຽນກືນກິນເນາະ ແທ່ງທຽນຂຽວທີ່ຍາວກວ່າແທ່ງທຽນແດງຕົວນີ້. ມາເບິ່ງນຳກັນເນາະ ສວນເນັດວອລຸມໄປອີກໃໝ່ເນາະ. ເມື່ອກີ້ນີ້ນີ້ເນັດວອລຸມໄດ້ຜົນເນາະ. ມາເບິ່ງນຳກັນທຸກຄົນ ມາເບິ່ງນຳກັນ ມາເບິ່ງນຳກັນວ່າມັນຈະຂຶ້ນໄປຕໍ່ໄດ້ບໍ່. ຄືໃນກໍລະນີທີ່ມັນອາດຈະເພງກັບແທ່ງທຽນແດງຕົວນີ້ນີ້ ມັນມີໂອກາດສະຫຼັບເນາະ, ແຕ່ວ່າຕົວນີ້ມັນກາຍຂຶ້ນໄປນີ້ເນາະ ແທ່ງທຽນກືນກິນນີ້ ມັນບົ່ງບອກໄດ້ເລີຍວ່າມັນມີໂອກາດຂຶ້ນຕໍ່ເນາະ. ສວຍ ເຫັນບໍ່ທຸກຄົນເນາະ. ນີ້ແຫຼະ ຢູ່ບົນພື້ນຖານການວິເຄາະເນາະ ບໍ່ມີຄຳວ່າ 100% ເນາະ. ບໍ່ມີຄຳວ່າ 100% ແຕ່ວ່າໃນເມື່ອເຮົາວິເຄາະແລ້ວ ຕັດສິນໃຈ ເຮົາກໍອອກໄປທຸກຄົນເນາະ. ໄດ້ຕາມເປົ້າ ເຮົາກໍພັກອີກໄມ້ໜຶ່ງມາ. ຍັງບໍ່ພໍໃຈເນາະມື້ນີ້ ຍັງບໍ່ພໍໃຈ ອີກໄມ້ໜຶ່ງ. ໂອເຄທຸກຄົນເນາະ ອໍເດີນີ້ເດີ ເນັດວອລຸມຊີ້ລົງ. ຖ້າວ່າແທ່ງທຽນນີ້ເປັນແດງເນາະ ຂ້ອຍຈະຕາມຊື້ເລີຍເດີ. ຖ້າວ່າເປັນແດງ ຂ້ອຍຈະຕາມຊື້ເລີຍ ຕາມຊື້ຂຶ້ນໄປເລີຍມາ ອໍເດີນີ້ທຸກຄົນ. ດຽວເຮົາມາເບິ່ງນຳກັນເນາະ ຕາມຊື້ຂຶ້ນໄປແລ້ວ ຖ້າວ່າວິນນີ້ ເຮົາຈະໄດ້ແບບເກີນເປົ້າເລີຍນະເນາະ ເພາະວ່າເຮົາຕັ້ງເປົ້າໄວ້ເອົາ 50 ຫາ 100 ເນາະ. ຖ້າວ່າວິນອໍເດີນີ້ອາດຈະໄດ້ 100 ປາຍເນາະ. ດຽວຂ້ອຍຈະອະທິບາຍວ່າເປັນຫຍັງອໍເດີນີ້ຄືກົດຊື້ເນາະ. ຖ້າວ່າເປັນແນວໂນ້ມຂາຂຶ້ນເດີທຸກຄົນເດີ ສອງເສັ້ນຕົວນີ້ຍັງຂະໜານກັນເນຍ ເນັດວອລຸມຊີ້ລົງ ພັກໂຕແດງຈັ່ງຊີ້ນະ ໂອ້ຍ ໂຄດໝັ້ນໃຈເລີຍເນາະ. ຈຸດທຳມາຫາກິນອີກເນາະ. ໂອ້ ມື້ນີ້ນີ້ກຳໄລງາມໆແລ້ວຮອບນີ້ ວິນ ສວຍ ນີ້ເຫັນບໍ່ທຸກຄົນ? ໂອ້ ງາມໆເນາະ. ມື້ນີ້ອັດຕາການຊະນະຄ່ອນຂ້າງສູງແດ່ໃດ໋ ອາດຈະພາດໄມ້ໜຶ່ງເນາະ ແລ້ວກະວິນ ພາດແລ້ວກະວິນ ແລ້ວກະວິນ. ໂອ້ຍ ກຳໄລມາ 111 ຫຼຽນເນາະ .75 ທຸກຄົນເນາະ. ຕົ້ນທຶນ 500 ຫຼຽນ. ເປັນຈັ່ງໃດ ມີກຳໄລບໍ່ ຫຼືວ່າມີຄົນກ້າເທຣດຕາມຢູ່ວະທຸກຄົນເນາະ? ເປີດບັນຊີເດໂມເຂົ້າມາສຶກສານຳ. ໂອເຄ ແນ່ນອນເນາະ ບັນຊີເດໂມເຮົາກະເບິ່ງເນາະ ໃນການວິເຄາະທຸກຄົນເນາະ. ນີ້ກະຖືວ່າຍອດເນາະ. ໂອ້ ມີຄົນບວກເຈົ້າເນາະ ກ້າເທຣດເຈົ້າເນາະ ກ້າເທຣດຕາມເຈົ້າວະ ຕາມໄດ້ສ່ວນໄດ້ຄືວ່າທຸກຄົນເນາະ. ແຕ່ທຸກໆກໍລະນີເນາະ ທຸກຄົນກະວິເຄາະໄປນຳກັນເນາະ. ຮອບນີ້ກະແນ່ນອນເຮົາໄດ້ຕາມເປົ້າ ເຮົາກະພັກທຸກຄົນເນາະ. ຕ້ອງ ເຂົາເອີ້ນວ່າມີວິໄນກັບຕົນເອງ ຮັກສາຄຳເວົ້າຕົວເອງນະ. ໄດ້ພັກກໍຄືພັກ ຢຸດກໍຄືຢຸດ ກຳໄລກໍຕາມເປົ້າ ແລ້ວກໍເຮົາກໍພັກທຸກຄົນເນາະ. ກຳໄລງາມໆມື້ນີ້ ປຶບ ໂອ້ຍ 300 ປາຍທຸກຄົນເນາະ ຖືວ່າເບົາໆເນາະ. ໃນເມື່ອມີຕົ້ນທຶນ 1000 2000 3000 ເຮົາກໍເກັບເອົາເທື່ອລະ 200 300 ນີ້ແຫຼະເນາະ. ຄືຊ່ວງໃດທີ່ວ່າໄດ້ກຳໄລເນາະ ເຮົາວິເຄາະໄດ້ ເຮົາກໍເອົາຫຼາຍໆ ກໍມີໄດ້ມີເສຍປະປົນກັນໄປ ການເທຣດທຸກຄົນເນາະ. ຊິໃຫ້ມັນໄດ້ທຸກມື້ທຸກມື້ ມັນກະຍາກໆຢູ່ເດ້ເນາະ. ແຕ່ວ່າເຮົາມີວິໄນກັບຕົນເອງນີ້ ກະຢາກໄດ້ກຳໄລແບບຍາວໆຢູ່ເດ້. ໂອເຄທຸກຄົນເນາະ ສຳລັບເຮົານີ້ກະຖືວ່າງາມເນາະ ສຳລັບແທ່ງທຽນປະມານນີ້ເດີເນາະ ງາມ ມັນວິເຄາະງ່າຍເນາະ ມັນບໍ່ສະວິງຕອນທ້າຍເນາະ. ໂອ້ ບວກໄປ 180 ເນາະ ສຸດຍອດ ສຸດຍອດ ໂຫດຫຼາຍ ໂຫດຫຼາຍເນາະ. ເຮົາກະພັກເນາະ ຢູ່ກັບກາບເຫິງເກີນໄປກະບໍ່ໂອເຄເນາະ ໄດ້ແລ້ວກະພັກເນາະ. ໂອເຄ thank you ອາຈານ ໂອເຄ ຂອບໃຈ. ຖ້າงั้ນກະເອົາໄວ້ປະມານນີ້ທຸກຄົນເນາະ ສຳລັບມື້ນີ້ເອົາໄວ້ເປັນມື້ອື່ນເນາະ ດຽວຂ້ອຍຈະແຈ້ງລົງໄປເນາະ ວ່າຈະເທຣດຕອນຈັກໂມງເນາະ. ໃຫ້ທຸກຄົນເຂົ້າມາຮ່ວມສຶກສາ ຮ່ວມວິເຄາະການນຳກັນ ຕັ້ງໃຈສຶກສາທຸກຄົນເນາະ. ທຸກໆການລົງທຶນມີຄວາມສ່ຽງເນາະ ໃຫ້ທຸກຄົນສຶກສາມັນດີໆເດີ. ໂອເຄ ບາຍບາຍ ສຳລັບມື້ນີ້ທຸກຄົນ ບາຍບາຍ.